汉语、日常用语 ພາສາຈີນທີ່ນຳໃຊ້ໃນຊີວິດປະຈຳວັນ. ສະບາຍດີ, ພາສາຈີນທີ່ນຳໃຊ້ໃນຊີວິດປະຈຳວັນມື້ນີ້ ເຮົາຈະພາພວກທ່ານມາຮຽນພາສາຈີນ ໂດຍຜ່ານບົດສົນທະນາແບບງ່າຍໆ ເຊິ່ງທ່ານສາມາດນຳໄປໃຊ້ໄດ້ຈິງໃນຊີວິດປະຈຳວັນ. ເຮົາໄປເບິ່ງກັນເລີຍວ່າມື້ນີ້ເຮົາເອົາຫົວຂໍ້ໃດມາຝາກພວກທ່ານ. 刚才你去哪了？刚才你去哪了？ ເມື່ອກີ້ເຈົ້າໄປໃສມາ? ມື້ນີ້ເຮົາຈະຍົກຫົວຂໍ້ 刚才你去哪了 ມາໃຫ້ພວກທ່ານໄປເບິ່ງບົດສົນທະນາກັນກ່ອນ. ໃນບົດສົນທະນານີ້ຈະມີ 小叶 ກັບ 丽丽 ເຊິ່ງເຮົາຈະເບິ່ງບົດສົນທະນາກັນກ່ອນ. 刚才你去哪了？我跟姊妹逛商店去了。你买东西了吗？我没买东西，姊妹买了。她买了什么东西？她买了三件衬衣、两条裙子，还有一顶帽子。呵，买了这么多。 ບັດນີ້ເຮົາໄປເບິ່ງບົດສົນທະນາເທື່ອລະໂຕກັນເລີຍ. 小叶，你刚才去哪了？丽丽，我跟姊妹逛商店去了。 ໃນນີ້ເຮົາມາເບິ່ງກັນວ່າ 小叶 ລາວຖາມຫຍັງລີລີ? ລາວຖາມວ່າ 刚才你去哪了？刚才 ແປວ່າເມື່ອກີ້ 你去哪了？ ເມື່ອກີ້ເຈົ້າໄປໃສມາ? ເຮົາມາເບິ່ງລີລີຕອບ 我跟姊妹逛商店去了。我跟姊妹 ຂ້ອຍກັບ 姊妹 ແປວ່າລີລີກັບ 姊妹 姊妹 ໜ້າຈະແມ່ນໝູ່ຂອງລາວ ເພາະວ່າລາວເວົ້າວ່າ 我跟姊妹 ແປວ່າລາວກັບ 姊妹 逛商店去了。逛商店去了 逛 ຢູ່ໃນນີ້ຈະແປວ່າໄປເລາະຊື້ເຄື່ອງເນາະ ຊັອບປິງ ຫຼືວ່າໄປເລາະ 逛逛 ກໍໄດ້. 商店 ແປວ່າຮ້ານຄ້າ ຮ້ານຄ້າໃນທີ່ນີ້ຄືຮ້ານຄ້າ ຮ້ານຂາຍເຄື່ອງ ຮ້ານທີ່ວ່າເປັນສັບພະສິນຄ້າ. 去了 ແປວ່າໄປມາແລ້ວ. 我跟姊妹逛商店去了。 ຂ້ອຍກັບ 姊妹 ໄປຮ້ານຄ້າມາ. 小叶，你买东西了吗？丽丽，我没买东西，姊妹买了。 ເຮົາມາເບິ່ງກັນວ່າບັດນີ້ 小叶 ຖາມຫຍັງລີລີອີກແລ້ວ. 小叶 ເວົ້າວ່າ 你买东西了吗？你 ແປວ່າເຈົ້າ 买 ແປວ່າຊື້ 东西 东西 ໃນທີ່ນີ້ ການອອກສຽງແມ່ນ ຈະອອກສຽງຄຳສຸດທ້າຍແມ່ນສັ້ນໆ ຄື 东西 东西 ເພາະວ່າ 东西 ແປວ່າເຄື່ອງຂອງ ຊື້ເຄື່ອງຂອງ 了吗 ລະບໍ່. 小叶 ຖາມລີລີວ່າ 你买东西了吗？ ເຈົ້າຊື້ເຄື່ອງລະຫວາ? ເຮົາມາເບິ່ງລີລີຕອບ 我没买东西，姊妹买了。 ຂ້ອຍບໍ່ໄດ້ຊື້ເຄື່ອງ ມີແຕ່ 姊妹 ຊື້. 我没买东西 我 ຂ້ອຍ 没 没 ໃນທີ່ນີ້ແປວ່າບໍ່ ເມື່ອຄຳວ່າ 没 ຢູ່ທາງໜ້າຄຳວ່າ 买 ແປວ່າບໍ່ຊື້ ບໍ່ຊື້ຫຍັງ 东西 ເຄື່ອງ ບໍ່ໄດ້ຊື້ເຄື່ອງ. 我没买东西 ແປວ່າຂ້ອຍບໍ່ໄດ້ຊື້ເຄື່ອງ. 姊妹买了 姊妹 ກໍຄືໝູ່ຂອງລາວ ລາວເວົ້າວ່າໝູ່ຂອງລາວຊື້ ມີແຕ່ໝູ່ຂອງລາວຊື້ ຫຼືວ່າໝູ່ຂອງລາວຊື້ແລ້ວ. 我没买东西，姊妹买了。 ຂ້ອຍບໍ່ໄດ້ຊື້ເຄື່ອງ ມີແຕ່ 姊妹 ຊື້.小叶，他买了什么东西？丽丽，她买了三件衬衣，两条裙子，还有一顶帽子。小叶，呵，买了这么多。 ເຮົາເບິ່ງກັນວ່າ 小叶 ລາວຖາມຫຍັງລີລີອີກແລ້ວ? 小叶ຖາມວ່າ 他买了什么东西？ ລາວຊື້ເຄື່ອງຫຍັງ? 他 ແປວ່າລາວ, 买了 ຊື້ແລ້ວ, 什么东西 ແປວ່າເຄື່ອງຫຍັງ, 什么 ແປວ່າແມ່ນຫຍັງ ຫຼືວ່າຫຍັງ, 东西 ແປວ່າເຄື່ອງ, ເຄື່ອງຂອງ. ຖ້າຄຳວ່າ 什么 ຢູ່ຂ້າງໜ້າອັນໃດອັນໜຶ່ງ ຈະຖາມສິ່ງນັ້ນວ່າມັນແມ່ນຫຍັງ. ຕົວຢ່າງຄືບົດສົນທະນານີ້ເວົ້າວ່າ 什么东西 ແປວ່າມັນແມ່ນເຄື່ອງຫຍັງ. 他买了什么东西？ ລາວຊື້ແລ້ວເຄື່ອງຫຍັງ ຫຼືຈະແປວ່າລາວຊື້ເຄື່ອງຫຍັງ. ເຮົາເບິ່ງລີລີຕອບ 他买了三件衬衣。 ລາວຊື້ແລ້ວ 三件衬衣. 三 ແປວ່າສາມ, 件 ແປວ່າຜືນ, 衬衣 ແປວ່າເສື້ອເຊີດ. ໃນທີ່ນີ້ໃຫ້ເຂົ້າໃຈວ່າ ເວລາເຮົາຈະເວົ້າສິ່ງຂອງໃດໜຶ່ງ ພ້ອມກັບຈຳນວນ, ແມ່ນໃຫ້ເຮົາເວົ້າຈຳນວນກ່ອນ ແລ້ວຄ່ອຍເວົ້າສິ່ງຂອງ. ຄືຕົວຢ່າງໃນບົດສົນທະນານີ້, ລີລີເວົ້າວ່າ 他买了三件衬衣 ກໍຄືໝູ່ຂອງລາວ, ເຊິ່ງລາວເວົ້າວ່າລາວຊື້ແລ້ວເສື້ອເຊີດສາມຜືນ. ເຮົາຈະເວົ້າຈຳນວນເສື້ອເຊີດກ່ອນ ຄືສາມຜືນ, 三件衬衣. ຕາມຫຼັກໄວຍາກອນຈີນແລ້ວ ແມ່ນເຮົາຕ້ອງເວົ້າຈຳນວນກ່ອນ ແລ້ວຄ່ອຍບອກວ່າສິ່ງນັ້ນມັນແມ່ນອັນໃດ. ເຮົາມາເບິ່ງໂຕຕໍ່ໄປເພື່ອຄວາມເຂົ້າໃຈ. 两条裙子. 两 ແປວ່າສອງ, 条 ແປວ່າຜືນ, 裙子 ແປວ່າກະໂປງ. 两条 ແປວ່າສອງຜືນ, ສອງຜືນກະໂປງ. ລາວຊື້ແລ້ວສາມຜືນເສື້ອເຊີດ, ສອງຜືນກະໂປງ. 还有 ແລະ ຫຼືວ່າຍັງ, ຍັງຫຍັງອີກ? 还有一顶帽子 ແລະ ຍັງມີໝວກໃບໜຶ່ງ. 一顶 ຄືກັນເນາະ, 一 ແປວ່າໜຶ່ງ, 顶 ແປວ່າໃບ, ເຊິ່ງຈະໃຊ້ຈຳນວນເອົາໄວ້ເອີ້ນໝວກ, ໝວກກໍຄື 帽子. 一顶帽子 ໝວກໜຶ່ງໃບ. 他买了三件衬衣，两条裙子，还有一顶帽子。 ລາວໄດ້ຊື້ເສື້ອເຊີດສາມຜືນ, ກະໂປງສອງຜືນ ແລະ ໝວກໜຶ່ງໃບ. ຕາມຫຼັກໄວຍາກອນຈີນແລ້ວແມ່ນ ເຮົາຕ້ອງເວົ້າຈຳນວນກ່ອນ ຄ່ອຍເວົ້າສິ່ງຂອງ, ແຕ່ຕາມຫຼັກໄວຍາກອນລາວເຮົາແລ້ວ ເຮົາເວົ້າແນວໃດກໍຖືກ. ສະນັ້ນ ເວລາເຮົາຈະເວົ້າພາສາຈີນ ໃຫ້ເຮົາຄິດແຕ່ກ່ອນວ່າ ເຮົາຈະເວົ້າສິ່ງນັ້ນແມ່ນອັນໃດ, ແລ້ວຖ້າເຮົາຈະເວົ້າຈຳນວນ ໃຫ້ເຮົາເວົ້າຈຳນວນກ່ອນ ແລ້ວເຮົາຈຶ່ງບອກວ່າສິ່ງຂອງນັ້ນມັນແມ່ນຫຍັງ. ມາເບິ່ງ 小叶 ລາວເວົ້າໂຕສຸດທ້າຍ 呵，买了这么多. 呵 ກໍຄືເປັນຄຳອຸທານຂອງລາວ ແລ້ວ 呵 ອອກມາ 呵，买了这么多. 买了 ແປວ່າຊື້ແລ້ວ, 这么多 ແປວ່າ ໂອ້ ຊື້ຫຼາຍແທ້, ລາວຄືຊື້ຫຼາຍແທ້, ເຮີ້ຍ ລາວຄືຊື້ຫຼາຍແທ້, ປະມານນີ້ເນາະ. ໃຫ້ເຂົ້າໃຈກ່ຽວກັບການໃຊ້ພາສາຈີນ ເຊິ່ງເຮົາຈະບອກຫຼັກໄວຍາກອນພ້ອມກັບການເວົ້າພາສາຈີນໃຫ້ພວກທ່ານ. ຖ້າມີໂຕໃດຍັງບໍ່ເຂົ້າໃຈ ຫຼື ຍັງຂ້ອງຄາໃຈ ກໍກັບໄປເບິ່ງຄືນ ຫຼືວ່າຖ້າທ່ານມີຄຳຖາມໃດສົນໃຈ ກໍສາມາດຄອມເມັນຖາມພວກເຮົາໄດ້. ບັດນີ້ເຮົາໄປເບິ່ງ ຄຳສັບກັນກ່ອນວ່າມື້ນີ້ເຮົາໄດ້ຮຽນຄຳສັບຫຍັງແດ່. 生词 ຄຳສັບ ເຮົາເບິ່ງກັນເລີຍວ່າມື້ນີ້ເຮົາຮຽນຄຳສັບຫຍັງແດ່. 刚才 刚才 ແປວ່າຫາກໍ ມື້ກີ້ ຫຼືວ່າໃນຊ່ວງເວລາກ່ອນໜ້ານີ້. 去哪儿 ໄປໃສ. ຖ້າແຕ່ງປະໂຫຍກກໍຈະເປັນປະມານນີ້ 刚才去哪儿 你刚才去哪儿 ເຈົ້າມື້ກີ້ໄປໃສ. 跟 跟 ແປວ່າກັບ ກັບໃຜ. 我跟你 ຂ້ອຍກັບເຈົ້າ. 你跟他 ເຈົ້າກັບລາວ. 爸爸跟妈妈 ພໍ່ກັບແມ່. 商店 商店 ແປວ່າຮ້ານຄ້າ ຫຼືວ່າຫ້າງສັບພະສິນຄ້າກໍໄດ້. 买 买 ແປວ່າຊື້. 东西 东西 ແປວ່າສິ່ງຂອງ ເຄື່ອງຂອງ. 买东西 ຊື້ເຄື່ອງຂອງ. 你买什么东西 ເຈົ້າຊື້ຫຍັງ ເຈົ້າຊື້ເຄື່ອງຫຍັງ. 他 他 他 ໃນທີ່ນີ້ແມ່ນມີ 他 ທີ່ເປັນໂຕຂຽນຂອງຜູ້ຊາຍ ແລະ 她 ທີ່ເປັນໂຕຂຽນຂອງຜູ້ຍິງ. ເວລາເຮົາຈະຂຽນໃຫ້ເຮົາເບິ່ງກ່ອນວ່າຜູ້ນັ້ນແມ່ນຜູ້ຍິງຫຼືຜູ້ຊາຍ ເຮົາຈະໄດ້ຂຽນ ຖ້າເປັນຜູ້ຊາຍໃຫ້ຂຽນ 他 ແບບໂຕທີໜຶ່ງ ສ່ວນຖ້າເປັນຜູ້ຍິງໃຫ້ຂຽນ 她 ແບບໂຕທີສອງ. 件 件 ແປວ່າຜືນ. 一件 ໜຶ່ງຜືນ. 两件 ສອງຜືນ. 三件 ສາມຜືນ. 衬衣 衬衣 ເສື້ອເຊີດ ຫຼືວ່າເສື້ອຍືດ. 裙子 裙子 ແປວ່າກະໂປງ. 帽子 帽子 ແປວ່າໝວກ. ເຊິ່ງມາຮອດນີ້ ບົດສົນທະນາພ້ອມກັບຄຳສັບກໍໄດ້ສິ້ນສຸດແລ້ວ. ຖ້າຫາກທ່ານມີຄຳຖາມ ຫຼື ບັນຫາໃດຂ້ອງຄາໃຈ, ຢ່າລືມຄອມເມັນມາທາງດ້ານລຸ່ມວິດີໂອ ພ້ອມກັບ Subscribe ແລະ ກົດໄລ ກົດແຊໃຫ້ Channel ເຮົາແດ່. ແລະ ຢ່າລືມຕິດຕາມຕອນຕໍ່ໄປຂອງເຮົາ ວ່າເຮົາຈະເອົາບົດສົນທະນາໂຕໃດມາໃຫ້ພວກທ່ານ. 再见 ບາຍບາຍ ແລ້ວພົບກັນໃໝ່.